ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ນັບຕັ້ງແຕ່ມື້ວັນທີ 25 ຫາວັນທີ 30 ກັນຍາ 2025 ທີ່ຜ່ານມານັ້ນ, ປະເທດໃນອາຊີຕາເວັນອອກສຽງໃຕ້ຂອງພວກເຮົາ ບໍ່ວ່າຈະເປັນຫວຽດນາມ, ລາວ, ກຳປູເຈຍ, ໄທ ແລະ ຟີລິບປິນ ຕ່າງກໍໄດ້ຮັບຜົນກະທົບຈາກພາຍຸຫຼາຍລູກດ້ວຍກັນ ທ່ານຜູ້ຊົມ. ໃນນັ້ນ ພາຍຸທີ່ສົ່ງຜົນກະທົບ ແລະ ສ້າງຄວາມເສຍຫາຍຫຼາຍທີ່ສຸດກວ່າໝູ່ກໍມີສອງລູກດ້ວຍກັນ ໄດ້ແກ່ ພາຍຸຣາກາຊາ ແລະ ກໍພາຍຸບົວລອຍ. ເຊິ່ງຜົນກະທົບຂອງພາຍຸບົວລອຍນັ້ນ ໄດ້ເຮັດໃຫ້ເຮືອນຊານລານແປ້ນ, ຖະໜົນຫົນທາງ ແລະ ຊັບສິນຕ່າງໆ ທັງຂອງພາກລັດ ແລະ ເອກະຊົນ ຕ່າງກໍເສຍຫາຍໄປຕາມໆກັນ ທ່ານຜູ້ຊົມ. ໃນໄລຍະບໍ່ພໍເທົ່າໃດປີຜ່ານມານັ້ນ, ຜົນກະທົບທີ່ເກີດຂຶ້ນຈາກການປ່ຽນແປງຂອງສະພາບດິນຟ້າອາກາດນັ້ນ ຮູ້ສຶກວ່າຈະທະວີຄວາມຮຸນແຮງຂຶ້ນຊັກໄຊ້ ທ່ານຜູ້ຊົມ. ພິເສດໃນປີນີ້ ຖ້າພວກເຮົາສັງເກດດີໆ ຈະເຫັນວ່າປະລິມານນ້ຳຝົນທີ່ຕົກລົງມາໃນປະເທດລາວຂອງພວກເຮົານັ້ນ ຮູ້ສຶກວ່າຫຼາຍຜິດປົກກະຕິ ທ່ານຜູ້ຊົມ. ແຕ່ລະມື້ແຕ່ລະວັນນັ້ນ ແມ່ນມີຫ່າຝົນຕົກລົງມາບໍ່ໄດ້ຂາດ, ສົ່ງຜົນໃຫ້ພືດຜົນທາງການກະເສດຂອງພໍ່ແມ່ປະຊາຊົນລາວບັນດາເຜົ່ານັ້ນ ເສຍຫາຍໄປແບບປະເມີນຄ່າບໍ່ໄດ້. ພ້ອມກັນນັ້ນ, ປະລິມານຝົນທີ່ຕົກລົງມາຢ່າງບໍ່ຂາດສາຍນັ້ນ ກໍສົ່ງຜົນເຮັດໃຫ້ປະລິມານນ້ຳໃນສາຂາຂອງແມ່ນ້ຳຕ່າງໆໃນປະເທດລາວຂອງພວກເຮົານັ້ນ ກໍເພີ່ມຂຶ້ນຢ່າງຕໍ່ເນື່ອງ ແລະ ເຮັດໃຫ້ເກີດນ້ຳຖ້ວມໃນຫຼາຍໆພື້ນທີ່ຂອງປະເທດລາວເຮົາ. ນອກຈາກນັ້ນກໍຍັງເຮັດໃຫ້ປະລິມານນ້ຳທີ່ເກັບກັກໄວ້ໃນເຂື່ອນຕ່າງໆຂອງປະເທດລາວນັ້ນເພີ່ມຂຶ້ນຕໍ່ເນື່ອງເຊັ່ນດຽວກັນ, ສົ່ງຜົນໃຫ້ເຂື່ອນຫຼາຍເຂື່ອນບໍ່ສາມາດເກັບກັກນ້ຳໄວ້ໄດ້ອີກຕໍ່ໄປ. ເພາະສະນັ້ນຈຶ່ງເຮັດໃຫ້ຜູ້ລົງທຶນ ຫຼືວ່າເຈົ້າຂອງເຂື່ອນນັ້ນຕ້ອງລະບາຍນ້ຳອອກຈາກເຂື່ອນເປັນການໃຫຍ່ ແລະ ຜົນທີ່ຕາມມາຈາກການປ່ອຍນ້ຳອອກຈາກເຂື່ອນໃນປະລິມານທີ່ຫຼາຍ ບວກກັບປະລິມານນ້ຳຝົນທີ່ຕົກລົງມາແຮງຢູ່ແລ້ວ ເຮັດໃຫ້ເກີດຜົນກະທົບ ຫຼືວ່າເກີດຄວາມເສຍຫາຍຕໍ່ຊີວິດ ແລະ ຊັບສິນຂອງພົນລະເມືອງທີ່ຢູ່ໃຕ້ເຂື່ອນເປັນຈຳນວນມະຫາສານ ທ່ານຜູ້ຊົມ, ດັ່ງທີ່ພວກເຮົາເຫັນຢູ່ໃນພາບດັ່ງກ່າວນີ້ ທ່ານຜູ້ຊົມ. ພ້ອມກັນນັ້ນກໍເຮັດໃຫ້ເສັ້ນທາງສາຍຫຼັກຂອງປະເທດຫຼາຍສາຍຖືກຕັດຂາດ, ບໍ່ວ່າຈະເປັນເສັ້ນທາງເລກທີ 13 ເໜືອ, ເສັ້ນທາງອື່ນໆ ເຊິ່ງໃຊ້ສັນຈອນໃນແຕ່ລະມື້ນັ້ນຖືກຕັດຂາດ. ຄວາມເສຍຫາຍທີ່ເກີດຂຶ້ນຈາກພາຍຸຣາກາຊາ ແລະ ພາຍຸບົວລອຍນັ້ນ ອາດຈະໃຊ້ເວລາ ຫຼືວ່າໃຊ້ເມັດເງິນເປັນຈຳນວນມະຫາສານໃນການຟື້ນຟູຫຼັງຈາກນ້ຳຖ້ວມ ຫຼືວ່າຫຼັງຈາກສະພາບການກັບເຂົ້າສູ່ປົກກະຕິແລ້ວ. ສິ່ງທີ່ມັນເກີດຂຶ້ນນັ້ນ ບາງຄັ້ງກໍເກີດຂຶ້ນມາຈາກໄພພິບັດທາງທຳມະຊາດເອງ, ບາງຄັ້ງກໍເກີດຂຶ້ນມາຈາກນ້ຳມືຂອງມະນຸດ. ເຊັ່ນວ່າພວກເຮົາມີການສ້າງເຂື່ອນເກັບກັກນ້ຳຫຼາຍຈົນເກີນໄປ. ເມື່ອເວລາຝົນຕົກ ຫຼືວ່າມີພາຍຸພັດຖະຫຼົ່ມເຂົ້າມາໜັກ ກໍເຮັດໃຫ້ເຂື່ອນເຫຼົ່ານັ້ນບໍ່ສາມາດເກັບກັກນ້ຳໄວ້ໄດ້, ເຮັດໃຫ້ຜູ້ທີ່ຢູ່ໃຕ້ເຂື່ອນ ຫຼືວ່າກິດຈະກຳຕ່າງໆທີ່ຢູ່ໃຕ້ເຂື່ອນນັ້ນໄດ້ຮັບຜົນກະທົບໄປຕາມໆກັນ. ແລະ ຂ້າພະເຈົ້າເອງກໍຄິດວ່າມັນເຖິງເວລາແລ້ວທີ່ທາງພາກລັດ ກໍຄືທາງພາກສ່ວນທີ່ກ່ຽວຂ້ອງນັ້ນ ຈະຕ້ອງຊອກຫາວິທີການໃນການປ້ອງກັນ ຫຼືວ່າຈັດການກ່ຽວກັບຄວາມສ່ຽງທີ່ອາດຈະເກີດຂຶ້ນອີກເທື່ອໜຶ່ງໃນອະນາຄົດ. ໂດຍສະເພາະແມ່ນພາກລັດເຮົານັ້ນຄວນມີການອອກນິຕິກຳ ຫຼືວ່າບັງຄັບໃຊ້ກົດໝາຍຢ່າງເຂັ້ມງວດຕໍ່ບັນດາເຈົ້າຂອງເຂື່ອນ ຫຼືວ່າຕໍ່ບັນດາກິດຈະການລົງທຶນທີ່ມີຄວາມສ່ຽງ ທີ່ອາດຈະສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນລາວບັນດາເຜົ່າຢ່າງເບັດເສັດເດັດຂາດ ແລະ ເຂັ້ມງວດຂຶ້ນກວ່າເກົ່າ. ຖ້າພວກເຮົາຫາກບໍ່ປະກາດໃຊ້ ຫຼືວ່າບັງຄັບໃຊ້ກົດໝາຍຢ່າງເຂັ້ມງວດຕໍ່ຜູ້ລົງທຶນ ຫຼືວ່າເຈົ້າຂອງເຂື່ອນແລ້ວ, ຜູ້ທີ່ໄດ້ຮັບຜົນກະທົບຢ່າງໜັກໜ່ວງກໍຄົງຈະໜີບໍ່ພົ້ນປະຊາຊົນຕາດຳໆນັ້ນເອງ ທ່ານຜູ້ຊົມ. ສະບາຍດີ.